ນີ້ ນີ້ ໂຕແລກແຫ່ງໝານ. ນີ້ ໂຕທີສອງແລ້ວ. ນີ້ ເບິ່ງໃຫຍ່ນີ້. ລຸ້ນ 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 ຟັງວ່າປາໃຫຍ່ແນ່ນອນ. ເບິ່ງ ລຸ້ນ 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 ນີ້ ເຫັນບໍ່? ໂອ້ ໂອ້ ປິດຍາກ ປິດຍາກ. ນີ້ 2 ໂລ. ໂອ້ຍ ນີ້ ໄດ້ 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 ຜົນງານເບັດນະ ຖືກບ່ອນນີ້ແຫຼະ ນີ້ ເບັດເກາະນີ້. ງານມື້ວານນີ້ກັບມື້ເຊົ້າ ຂາຍປາ ສອງ 1,080,000. ສະບາຍດີ EP ທີສອງ. ຫຼັງຈາກເຮົາກິນເຂົ້າອີ່ມຮຽບຮ້ອຍແລ້ວ ບ່າວພັງກະຊິລົງໄປຢາມເບັດນະ ເພາະວ່າເບັດຂອງເຮົາກະຫຼາຍຊົ່ວໂມງຢູ່ບໍ່ໄດ້ໄປຢາມ ເສຍເວລານຳປີ້ງປາກັບກິນເຂົ້າແຫຼະ. ແຕ່ເຮົາກິນເຂົ້າແລ້ວ ເຮົາກໍຊິລົງໄປຢາມເບິ່ງ ບໍ່ຮູ້ຊິໝານຫຼືບໍ່ນະ. ເຮືອຈັກເຂົາເຈົ້າມາ ນາຍພານຜູ້ທີ່ເຄີຍມານຳບ່າວພັງແຫຼະ ເພິ່ນໄປຢາມແຫ້ວນະ ເພິ່ນກັບແລ້ວ. ຂີ້ກະເດືອນບໍ່ຢາກຫຼາຍປານໃດນີ້ ເຫຼືອໜ້ອຍດຽວ. ນາຍພານຂຸດໄວ້ ໃຫ້ນາຍພານຄົນພາຍເຮືອ ສ່ວນບ່າວພັງຄົນຢາມທາງໜ້າແຫຼະ. ເອົ້າ ລຸ້ນ. ໂອ້ ໄດ້ຍິນແລ້ວ ໄດ້ຍິນແລ້ວ ມັນດຶງອີກແລ້ວເດ້. ໂອ້ ໝານອີ່ຫຼີ ຍັງບໍ່ຮູ້ຈັກປາຫຍັງຖືກ ແຕ່ມັນດຶງແລ້ວ ມັນດຶງຈຶກໆໆຢູ່. ເອົ້າ ລຸ້ນ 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 ລຸ້ນ. ກິນ ໂອ້ ຄ່ອຍໆເດີນາຍພານ ຢ່າພາຍເດີ ຄ່ອຍໆ ຄ່ອຍໆ ເກາະມອງບໍ່ຈັກນີ້ ຄ່ອຍໆເດີ. ໂອ້ ມັນລົງເລິກອີ່ຫຼີ ເບິ່ງໃສ່ເບັດກໍໄດ້. ບໍ່ ເກາະມອງເຂົາເຈົ້າເລີຍ. ເອົາ ລຸ້ນ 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 ລຸ້ນ. ລຸ້ນຈັ່ງຮູ້ວ່າປາຫຍັງຖືກນະ. ໂອ້ໂຫ ບ່ອນນີ້ບໍ່ເບິດຊັ້ນ. ບໍ່ເບິດ. ບໍ່ເບິດ. ມັນດຶງຈຶກໆໆຢູ່ເດ້ ຍັງໄດ້ຍິນຢູ່. ຈອດກ່ອນນາຍພານ. ໄດ້ແລ້ວຊັ້ນ. ໂອ້ ບ່ອນນີ້ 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 100% ເລີຍ ບ່ອນນີ້ 100% ເລີຍ. ນີ້ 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 ເຫັນບໍ່? ນີ້ ປາກົດ ນີ້ແຫຼະ ມັນດຶງຈຶກໆໆໆຢູ່. ໂຕແລກແຫ່ງໝານ. ມື້ນັ້ນເລີຍ. ສ່ຳນີ້ຄັນເຮົາດຸຢາມນີ້ຄືວ່າຖືກເດ້. ເຄີຍໃສ່ແຕ່ລະເທື່ອ ຄັນເລີ່ມເດິກແລ້ວ ປາກໍບໍ່ຢາກຖືກປານໃດ ຖືກສ່ວນຫຼາຍແຕ່ຖືກປາກົດນ້ອຍແຫຼະ ແຕ່ປາກົດໃຫຍ່ແດ່ ບໍ່ຄ່ອຍເຫັນປານໃດ ມັນດຶງອີກເດ້. ເອົ້າ ຖ້າຕິດຕາມຕໍ່ໄປ ມັນດຶງອີກ ມັນດຶງອີກ ພາຍນາຍພານພາຍ. ໂອ້ ມັນດຶງອີກ ມັນດຶງອີກ ມັນດຶງອີກແລ້ວ ຈອດກ່ອນ. ເຮົາບໍ່ໄດ້ໃສ່ເຫຍື່ອ ເຫຍື່ອຫອຍນີ້ ເຮົາໃສ່ແຕ່ຂີ້ກະເດືອນ ແຕ່ກະຖືກຢູ່ ເຮົາບໍ່ຢາກປ່ຽນປານໃດເຫຍື່ອ ເພາະວ່າມັນກິນເຫຍື່ອຂີ້ກະເດືອນ. ໄປນາຍພານໄປ. ໂອ້ ຈຶກໆ ຈຶກໆ ຢູ່ ຈຶກໆ ຢູ່ ຈຶກໆ ຢູ່ ມັນກະເບິດແລ້ວ. ໃສ່ ໃສ່ ຈຶກໆ ຈຶກໆ ກິນນີ້ນະ ຢູ່ໃສລະ? ນີ້ໆ ນີ້ບໍ່ ນີ້ບໍ່ ນີ້. ເອົາ ລຸ້ນ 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 ລຸ້ນ. ໂອ້ໂຫ ໂອ້ ເຫັນບໍ່? ໂອ້ ຖືກຄັກອີ່ຫຼີ ບໍ່ຖືກປາກເລີຍນີ້. ນີ້ ໂຕທີສອງແລ້ວນີ້. ຖືກແລ້ວ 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 ຖືກແລ້ວ. ໂອ້ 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 ໂອ້. ເອົາ ເອົາ ລຸ້ນ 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 ນີ້ ໂອ້ ໂອ້ ນີ້ ໂອ້ ເບິ່ງໃຫຍ່ນີ້ ພຸ້ນ. ເບິ່ງນີ້ ນີ້ ເບິ່ງນີ້ ເຫຼືອງຄັກ. ເອົ້າ ຢາມ ບ່າວພາງຢາມບ່ອນນີ້ນະ ມາເບິ່ງປານີ້ ນີ້ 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 ປາຖືກໄມ້ແລ້ວນີ້ ນີ້ ສາມໂຕນີ້ ມີແຕ່ໂຕໃຫຍ່ໆເລີຍນີ້. ອັນນີ້ ໜຶ່ງ ສອງ ໃຫຍ່ ອັນນີ້ອັນດັບສາມແລ້ວນີ້. ອັນນີ້ປາເຮົາໄດ້ຕອນຫົວຄ່ຳ ພຸ້ນ ເບິ່ງນັ້ນຄືກັນ. ເອົາ ຍັງສ່ອງອີກພຽງເຮົາ ບ່ອນນີ້ ແລ້ວກະບ່ອນລຸ່ມ. ໂອ້ ໝານແລ້ວພໍ່ແມ່ພີ່ນ້ອງເອີຍ ມື້ນີ້ນະ ບໍ່ຫຼັບບໍ່ນອນ. ຮອດແລ້ວ ເບັດພຽກ ບ່ອນນີ້ກະຖືກຢູ່. ເບັດພຽກບ່ອນນີ້ ບ່າວພາງຢາມແຕ່ຫົວຄ່ຳນະຖືກຢູ່. ອັນນີ້ບໍ່ຮູ້ຊິຖືກຈັກໂຕນະ. ເບິດແລ້ວ ຄ່ອຍໆ ຢຸດກ່ອນ ຢຸດກ່ອນ. ເຮົາໃສ່ນ້ຳບໍ່ເລິກ ແບບເຫຍື່ອມັນເບິດໄວອະເດ. ສ່ວນຫຼາຍມີປາແນວອື່ນມາກິນນຳ. ໂອ້ ໄດ້ຍິນອີກ ໄດ້ຍິນອີກ. ໂອ້ ລຸ້ນ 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 ນີ້ ນີ້ ໂອ້ ມັນກືນເດ້ພັນ ມັນກືນແລ້ວເດ້ ເຮັດຈັ່ງໃດບາດນີ້? ມັນກືນເດ້ ຕ້ອງເຮັດແບບນີ້ເອົານີ້. ມັນກືນແລ້ວເລີຍ. ກືນຄັກອີ່ຫຼີນີ້. ພຸ້ນ ເບິ່ງນຳກືນ. ໂຕແລກລະ ເບັດໃໝ່ ໄດ້ໂຕແລກ. ລຸ້ນ ຕິດກັບໄມ້ບໍ່ຈັກ ນີ້ມັນເກາະເບິດລະ. ຖືກແລ້ວຄົນນີ້ນະ. ໂອ້ ໂອ້ ກືນອີກແລ້ວບັດນີ້ ຕາຍແລ້ວບັດນີ້. ຖືກກໍມີແຕ່ກືນນະ ປານີ້. ຝົນຕົກອີກບັດນີ້ ໂອ້. ເບັດອັນນີ້ຕອນເຮົາຢາມແຕ່ຫົວແລງນະ ຖືກໃຫຍ່ ແຕ່ມື້ນີ້ນະ ບໍ່ຮູ້ຊິຖືກອີກຫຼືບໍ່ນະ ໂຕໃຫຍ່. ພາຍໃນພັນ ຢຸດ ຢຸດ ຄ່ອຍໆ ຄ່ອຍໆ ເກາະມອງອີກແລ້ວ ຕາມເບິ່ງນີ້ ເຫັນແລ້ວ. ມອງ ມອງ ເກາະແຕ່ມອງເຂົາເຈົ້ານະ. ເນາະ ຢູ່ໃສລະປາໃຫຍ່ ຄືບໍ່ເຫັນປາໃຫຍ່. ເຫຍື່ອກໍບໍ່ລ່ອນເລີຍ. ປານີ້ຕາມບ່າວພາງເບິ່ງ ຖ້າວ່າເຮົາໃສ່ທັນ ມັນອອກແຕ່ຫົວຄ່ຳເລີຍ. ເດິກໆ ມັນບໍ່ຢາກອອກປານໃດ. ໄປ. ຖືກອີກ ຖືກອີກ ນີ້ ນີ້ ພຸ້ນ ພຸ້ນ ປາກົດ ປາກົດ ນີ້. ເອົາໃສ່ຫຼາຍໆເລີຍນະ. ບາງທີຄັນບໍ່ຢາກຖືກປານໃດກະຊິກັບແລ້ວບັດນີ້ ເພາະວ່າຊິນອນບ່ອນນີ້ກະຜ້າບັດກະບໍ່ມີ ແລ້ວກະຝົນຕົກແດ່ ລຳບາກອີ່ຫຼີຢູ່ປ່າ. ລຸ້ນ ລຸ້ນ ລຸ້ນອີກ. ໂອ້ ນີ້ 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 ມັນດຶງແລ້ວ ດຶງແລ້ວ ດຶງແລ້ວ. ໂອ້ ນີ້ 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 ໂອ້ ມັນດຶງ ຍັງ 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 ຍັງ. ໂອ້ ນີ້ ຍັງ. ມັນດຶງກີ້ນີ້ຢູ່ໃສລະ? ມາເບິ່ງດູ. ລຸ້ນ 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 ລຸ້ນ. ເບິ່ງໜຶ່ງຢາກຈັບກ້ອງ ເບິ່ງໜຶ່ງຢາກຖ່າຍແດ່. ຢູ່ໃສເດ້ເນາະ? ບໍ່ແມ່ນແຫຼະບ່ອນນີ້ ຄິດວ່າບໍ່ແມ່ນແຫຼະ. ນີ້ໆ ບ່ອນນີ້ແຫຼະ ບ່ອນນີ້ແຫຼະ ບ່ອນນີ້ແຫຼະ. ນີ້ໆ ນີ້ ລຸ້ນ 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 ລຸ້ນ. ບ່າວພາງວ່າປາໃຫຍ່ແນ່ນອນນີ້ ເພາະວ່າມັນດຶງ. ນີ້ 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 ໂອ້ ເບິ່ງ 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 ລຸ້ນ ລຸ້ນ ລຸ້ນ. ນີ້ ເຫັນບໍ່ ເຫັນບໍ່? ເຮີ້ຍ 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 ເຫັນບໍ່? 2 ໂລນີ້ ເບິ່ງ ພຸ້ນ ພຸ້ນ. ບ່າວພາງວ່າແລ້ວ ໄດ້ຍິນສຽງມັນດຶງຈຶກຈຶກຈຶກຢູ່. ໂອ້ ນີ້ ບ່າວພາງວ່າແລ້ວ ວ່າຕ້ອງມີປາໃຫຍ່ແນ່ນອນ. ໂອ້ ປິດຍາກ ປິດຍາກ. ນີ້ ລຽບຮ້ອຍ ລຽບຮ້ອຍ. ໂອ້ 2 ໂລ. ເບິ່ງນີ້ ໂອ້ ພຸ້ນ ພຸ້ນ ບ່າວພາງຄິດວ່າປາເຄິງນະ ມັນດຶງ ບ່າວພາງຍົກ ມັນດຶງ ດຶງ ສຸດທ້າຍນີ້ ພຸ້ນ ຫາກະເຫັນຄັ້ງແລກເລີຍ ໃຫຍ່ແບບນີ້ນະ. ພຸ້ນ ເບິ່ງນະ ນີ້ ເບິ່ງ ຊິຍູ້ໄປພຸ້ນກ່ອນ. ນີ້ ຜົນງານເບັດລອບດຶກກະຖືກຫຼາຍຢູ່ ສ່ວນຫຼາຍມີແຕ່ປາໃຫຍ່ໆເລີຍ. ນີ້ ອັນນີ້ກະຖືກຕອນບ່າວພາງຢາມ EP ທີ 2 ອັນນີ້ກະຄືກັນ. ນີ້ແຫຼະໃຫຍ່ສຸດນີ້ ພຸ້ນ ນີ້. ໂອ້ ຈະໄດ້ນາຍພານກັບບໍ່? ກັບ ຝົນຕົກເນາະ. ກະຊິເມືອແບ່ງປານີ້ແຫຼະ ເພາະວ່ານ້ອງນາຍພານຍັງຈັກມື້ນະເອົາຜົວ? ຍັງສາມມື້ ຍັງວັນທີ 10 ວັນທີ 13 ເບາະ? ມື້ນີ້ວັນທີ 10 ນະ. ກະເປັນພີ່ນ້ອງທາງບ່າວພາງຫັ້ນແຫຼະ. ໄດ້ຢາມຕໍ່ບໍ່ ຫຼືວ່າພໍ? ຢາມບໍ່? ຢາມເບິ່ງວັນທີ ໄປກ່ອນ. ພະຍາຍາມເຮັດເບັດພຽກສຸດທ້າຍເລີຍນີ້ ຖືກບໍ່ຖືກເຮົາກໍກັບແນ່ນອນ. ເອົ້າ ເອົາ ມັນໄດ້ບໍ່ໄດ້ບໍ່ຮູ້. ກ່ອນເຮົາຊິເມືອ ເຮົາກໍຕ້ອງເຕີມເຫຍື່ອຕະຫຼອດນະ ເພາະວ່າມື້ອື່ນເຊົ້າກະພະຍາຍາມ ບາງທີມີລຸ້ນນະ. ປາກະແຍງນີ້. ເກັບເຄື່ອງກ່ອນ ຊິກັບແລ້ວບັດນີ້. ໄປ ເອົາເກີບກ່ອນ. ເກັບເຄື່ອງເກັບຂອງລຽບຮ້ອຍແລ້ວ. ອາກາດໜາວ ແລ້ວກະເຄື່ອງຂອງປຽກແດ່ ຝົນຕົກຕະຫຼອດ. ຢູ່ພີ້ກະສາມສີ່ເທື່ອຝົນຕົກນະມື້ນີ້ນະ. ປາຄືທີ່ເຫັນຫັ້ນແຫຼະ ປາລວມທັງເບິດນະ ເຮົາໄດ້ຫຼາຍໂຕຢູ່ນີ້ ມີໂຕໃຫຍ່ໂຕນ້ອຍ. ອັນນີ້ເຮົາໄດ້ກ່ອນແລ້ວມັນຕາຍໄວ. ຫາກະມາແຕ່ຢາມເບັດນະ ທຳອິດບ່າວພາງວ່າຊິເອົາກ້ອງໄປນຳ ແຕ່ຝົນຕົກ ຕົກໜັກອີ່ຫຼີມື້ເຊົ້ານີ້ນະ ແບບຢ້ານໄມ້ປຽກ. ພໍດີບ່າວພາງຢາມໝານຢູ່ໃດ໋ ເບັດນະ ເບັດປາໃຫຍ່ນະ ບ່າວພາງໃສ່ນະ ສອງລັງກັບນາຍພານ. ພໍດີລັງທຳອິດນະ ເຫຍື່ອເບິດ ລັງທີສອງຖືກປາເຄິງນະ ໂຕບັກໃຫຍ່ເລີຍ. ນີ້ ນີ້ແຫຼະ ອັນນີ້ນະປາມື້ຄືນນີ້ ອັນນີ້ນະປາເຮົາຢາມເບັດມື້ເຊົ້ານີ້ນະ. ເບິ່ງ ບ່າວພາງຊິຖອກເບິ່ງກ່ອນ. ນີ້ ນີ້ ຢາມເບັດແລ້ວນີ້. ເອົາອອກເບິ່ງດູຫຼັງ. ນີ້ແຫຼະໃຫຍ່. ມາເບິ່ງ ມາເບິ່ງນີ້ ເກືອບຫຼຸດລະ. ຖ້າວ່າເຮົາບໍ່ໄດ້ໄປຢາມຕອນເຊົ້ານີ້ ສາຍເບັດນະຂາດແນ່ນອນ. ນີ້ ໂອ້ຍ ນີ້ ເບິ່ງນີ້ ນີ້ ພຸ້ນ ໂອ້ຍ ນີ້ ນີ້ ໄດ້ ຜົນງານເບັດນະ. ເບິ່ງນີ້ ໃຫຍ່ອີ່ຫຼີ ພຸ້ນ ບໍ່ຮູ້ຈັກໂລ ຍັງບໍ່ທັນຕິດເທື່ອ. ນີ້ ຖືກບ່ອນນີ້ແຫຼະນີ້ ເບັດເກາະນີ້. ຄັ້ງແລກຂອງປີເລີຍ ບ່າວພາງໄດ້ນະ. ເສຍດາຍ ເຮົາໃສ່ເບັດປາໃຫຍ່ບໍ່ຫຼາຍນະ ຖ້າວ່າເຮົາໃສ່ຫຼາຍນະ ມີລຸ້ນຢູ່. ສ່ວນຫຼາຍປານີ້ແບບມັນອອກຕາມຫ້ວຍ ເພາະວ່ານ້ຳຖ້ວມຫ້ວຍແລ້ວ ມັນກະຊິໄປຫາກິນຕາມຫ້ວຍຕາມນັ້ນແຫຼະ. ອັນນີ້ນະ ຖືກບ່ອນຫ້ວຍແລ້ວບ່າວພາງໃສ່ເບັດ ບ່ອນບ່າວພາງຖ່າຍ ບ່ອນນາຍພານເກາະນະ ເກາະປາກົດນີ້ແຫຼະ ຄືຊິເຫັນແຫຼະ EP ທີ 1 ນະ. ນີ້ ເອົາຖອກເບິ່ງນີ້. ອັນນີ້ເຮົາແຊ່ໄວ້ໃນຕູ້ນັ້ນ. ອັນນີ້ນະ ຖືກມື້ຄືນນີ້ແຫຼະ ພໍດີເຮົາແຊ່ໄວ້ ນ້ຳກ້ອນຢາກແຂງໜ້ອຍໜຶ່ງ. ພຸ້ນ ຜົນງານມື້ວານນີ້ກັບມື້ເຊົ້ານີ້ ພຸ້ນ ເບິ່ງ ຖ້າເບິ່ງນຳກັນພໍ່ແມ່ພີ່ນ້ອງ ບ່າວພາງຊິລອງຂາຍເບິ່ງວ່າປາເຮົາຫາວານນີ້ກັບມື້ເຊົ້ານີ້ຈະໄດ້ເງິນ. ຮອດບ່ອນເຂົາເຈົ້າຊື້ປາແລ້ວ. ອັນນີ້ນະ ປາກົດ ແລ້ວກະປາຂາວ. ຖົງເທົ່າໃດນີ້ ຄືຂາຍນີ້? ອັນນີ້ ໂລ 60. ອັນນີ້ເຂົາຂາຍເປັນໂລ ໂລ 60. ອັນນີ້ປາບ່າວພາງນະ ບໍ່ຮູ້ຈະໄດ້ຈັກແສນນະ. ເຂົາຂາຍ ຈິລະຫຳ. ເຂົາຂາຍຕໍ່ ຊື້ໂລເທົ່າໃດ? ຊື້ໂລ 40. ເອີ ອັນນີ້ເອົາໄວ້ຕ່າງຫາກ ອັນນີ້ປາຂອງອ້າຍ. ໂດຍ ລາຄາເທົ່ານີ້ ລາຄາອ້າຍ ຕິດເບິ່ງ ປາກົດຈັກໂລ? ເບິ່ງ ປາກົດ 4 ໂລ 5. 4 ໂລ 5 ເນາະ. ປາກົດນະ ເຂົາຊື້ໂລ 60 ຢູ່ພີ້ນະ ແຕ່ປາເຄິງນະ ໂລລະແສນ ບໍ່ຮູ້ເຂົາຈະຈັກໂລນະ. ປາບ່າວພາງ ໃຫ້ພວກເຂົາເອົາອອກເບິ່ງ. ນຳມາແລະເບິ່ງແລ້ວກະຢາດ. ປາໃຫຍ່ນະ 8 ໂລ ພໍດີ 1 ກຳ 1 ກຳເນາະ. ເອົາເລີຍ ເອົາເລີຍ ເຮັດບາດນີ້ ຕາມໃຈພໍ່ຄ້າແຫຼະນີ້. ເຂົາເຈົ້າຂາຍເພີ່ມ 8 ໂລ 8 ໂລ 1 ກຳ ກາຢາດ. ຂາຍປາໄດ້ແລ້ວ ບ່າວພາງຊິນັບກ່ອນ. ອັນນີ້ເປັນເງິນອ້າຍນະ ເພາະວ່າອ້າຍຂອງບ່າວພາງ ເພິ່ນໄດ້ 7 ກຳ ເຂົາໃຫ້ 40 ນະ. ສ່ວນປາບ່າວພາງກັບນາຍພານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີເກົ້ານະ 950,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 1,050,000 ນະ ຄືວ່າໄດ້ຫຼາຍຢູ່. ຂາຍປາ ເງິນນະ ລວມທັງເບິດນະ 1,080,000 ນະ. ພໍດີບ່າວພາງໃສ່ນ້ຳມັນ 30 ນະ ຫຼືຍັງເຫຼືອແຕ່ 1,050,000 ກີບນະ. ຄືວ່າຄຸ້ມຢູ່ພໍ່ແມ່ພີ່ນ້ອງ. ມື້ມານກໍແບບນີ້ແຫຼະ ເຮົາໃສ່ກະ ເຮົາກະມື້ວານນີ້ນະ ລົງໄປໃສ່ມື້ວານນີ້ ແລ້ວກະມື້ເຊົ້ານີ້ນະ ແຕ່ໄດ້ລ້ານປາຍແລ້ວ. ບາງຄົນກະເຂົາໃສ່ຮອດຫ້າຫົກມື້ຈັ່ງໄດ້ນະ ແຕ່ອັນນີ້ຄືວ່າໂຊກນະ ມື້ໂຊກຂອງເຮົາ. ເອົ້າ ພໍ່ແມ່ພີ່ນ້ອງ ສຳລັບ EP ນີ້ກໍຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈ FC ທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ວ່າເຮົາຊິໄປທາງໃດ. ສຳລັບ EP ນີ້ກໍສະບາຍດີ.